ມເດ້ ທາງເປັນກະດົກກະເດກ. ວ່າເພິ່ນເຮັດອີ່ຫຍັງ? ໂອ້ ບັນຍາກາດດີຂະໜາດ. ລົງນີ້ແຫຼະ. ຂອບໃຈ ຂອບໃຈ. ນີ້ເນາະພີ່ນ້ອງ ຕອນນີ້ກໍໄດ້ຊິເດີນທາງເມືອບ້ານເນາະ ມາຊື້ຂອງພີ່ນ້ອງ. ເຫັນອ້າຍເພິ່ນມາແຕ່ສີເຂົ້າ ຂໍຕິດລົດເມືອນຳ. ຄັນວ່າຊິຂີ່ລົດຈັກເມືອນີ້ມັນກໍບໍ່ໄຫວເນາະ. ແຕ່ວ່າຄັນຝົນຕົກບ້ານເຮົາຕ້ອງໃຊ້ລົດແບບນີ້ ມັນຈັ່ງສຳບາຍ. ບັນຍາກາດທົ່ງນາ. ຈະບໍ່ໄດ້ເຮັດນາແຊງບໍ່? ບໍ່. ຈະມາເຮັດ ໂອ້ ຫຼັງຈາກຝົນເຊົາຕົກ ບັນຍາກາດກໍແບບນີ້ເນາະພີ່ນ້ອງ. ໃຄແນ່ ແຕ່ວ່າມັນບໍ່ລົມເນາະ ຝົນຕົກບໍ່ລົມ. ຂ້ອຍຍັງຈະບໍ່ໄດ້ໄປໃສຊ້ຳນະ ຝົນມັນຕົກ ຂີ້ຄ້ານຊ້ຳເນາະ ໄປໃສກໍໄດ້. ຮະ? ບໍ່ ນ້ຳມັນຂຶ້ນບໍ່ທັນ ມັນມາຊ້າໂພດນະ ບໍ່ໄດ້ເຮັດນະ. ເຮັດບໍ່ໄດ້ຈັກເນາະ ອັນໃດ ໂອເຄ ຂອບໃຈຫຼາຍໆ ອ້າຍ. ນີ້ເນາະພີ່ນ້ອງ ຕອນນີ້ກໍນັ່ງລົດໄຖມາຊື້ຂອງເນາະ ມາຊື້ຂອງຢູ່ສາຍທາງນີ້ພີ່ນ້ອງເອີຍ. ອັນນີ້ກໍຊິເປັນຮ້ານນ້າສາວເນາະ ເບິ່ງເພິ່ນຂາຍຂອງ ມີແຕ່ສິນຄ້າໄທເດ້ນີ້ພີ່ນ້ອງນີ້ ສ່ວນຫຼາຍສິນຄ້າໄທ. ເອົາຫັ້ນກໍໄດ້ ຝົນຕົກຫຼາຍ ຂີ່ລົດບໍ່ໄດ້ເນາະ. ຂໍຕິດລົດໄຖມານຳເຂົາ ນີ້ເນາະ ຮ້ານຄ້າເພິ່ນ. ໂອ້ ກະທົ່ວແລ້ວເນາະ ຍັງເຂົ້າລົງຫຼາຍຢູ່. ມາຊື້ອັນນີ້ເນາະພີ່ນ້ອງ ຊື້ຢາສະຜົມ. ຝົນຕົກແຮງຂະໜາດພຸ້ນ. ອັນນັ້ນກໍຊິເປັນໃນບ້ານເນາະ ໃນບ້ານ. ຕົກຕອນຍາມເດືອນ 6 ສາຍລະ 15,000 ເນາະ ເປັນເງິນບາດປະມານ 20 ບາດຫວາ ປະມານ 20 ກວ່ານີ້ແຫຼະ. ບ້ານເຮົາກໍຊິປະມານນີ້ເນາະ ຝົນຕົກ. ປູ່ເພິ່ນມາແຕ່ວຽກເພິ່ນນະ ຍ່າງເອົາ. ນີ້ເນາະ ຫຼັງຈາກຝົນຕົກ ບັນຍາກາດກໍຊິປະມານນີ້ພີ່ນ້ອງ. ແລ້ວກໍຊິເປັນໝູ່ບ້ານທີ່ເຂົາເຈົ້າເຮັດຢູ່ທົ່ງນາເນາະ. ນັ້ນກໍຊິເປັນວັດ ປະ ຊິຍ່າງເຂົ້າໃນບ້ານພີ່ນ້ອງ ໄປເບິ່ງກັນວ່າຊາວບ້ານເຫັນນ້ອງຕາຍເຂົາເຈົ້າຊິເວົ້າຈັ່ງໃດເນາະ. ເຊື່ອບໍ່ ເຂົ້າໄປນີ້ ຄັນບໍ່ມີຄົນກໍຊິບໍ່ມີຄົນຮ້ອງໃສ່ເດ້. ກໍຈະມັກຫຍອກ. ນີ້ກໍຊິເປັນຄັນໄຖນາ ນີ້ກໍຊິ ເປັນໝູ່ບ້ານ ບ້ານໜອງແຫ້ງເນາະ. ອ້ອຍ ໃສ່ບັກອ້ອຍ ຂໍອີ່ຫຍັງ? ບໍ່ມີຂະໜົມ ມີແຕ່ຢາສະຫົວກັບແປັບຊີ. ໄປໃສ? ຊື້ຊ່ອຍ ຊື້ຊ່ອຍ ຊິຊື້ຊ່ອຍ ຊິຊື້ຊ່ອຍ ຊື້ຊ່ອຍ. ຫາກໍໄປມື້ ຮະ? ຂ້ອຍຊິໄປເກັບຫອຍຫັ້ນແຫຼະ. ຊື້ຊ່ອຍ. ຊິຊື້ຊ່ອຍ. ຊື້ໂລດ ຈັ່ງໃດຈະຊື້. ຮະ? ເຈົ້າຫາຄືເຂົາຫວາ? ນີ້ເນາະ ຕອນນີ້ກໍຍ່າງເມືອເນາະພີ່ນ້ອງ ກໍບໍ່ໄດ້ຍ່າງໃນຮອບຫຼາຍປີແລ້ວພີ່ນ້ອງເອີຍ ກໍຄືຈະວ່າມ່ວນຢູ່ໄດ໋ລະ ໄປໃສກໍຂີ່ແຕ່ລົດເນາະ ກໍເລີຍວ່າຍ່າງແດ່ມື້ນີ້ ຍ່າງເພື່ອໃຫ້ນ້ຳໜັກມັນລົດເນາະ ຍ່າງອ້ອມບ້ານ. ນີ້ກໍຊິເປັນທາງບ້ານເຮົາເນາະ ທາງກໍຊິປະມານນີ້ ທາງເນາະພີ່ນ້ອງ ໂອ້ຍ ສັນຈອນກໍຢາກຍາກແດ່ຈັກໜ່ອຍ. ນີ້ແຖວນີ້ເຂົາເຈົ້າກໍເຮັດເຮືອນແຖວໜ້າເບິດ. ຂີ່ລົດຂີ່ດ່າງກໍ ໂອ້ຍ ທາງເນາະ ທາງເນາະ ທາງດີເບິດ. ฉันไม่เคยรู้ว่าชีวิตมันเป็นเช่นใด มันข้างๆ กาย เมื่อได้มีเธออยู่ข้างๆ กัน ເນາະ ທົ່ງນາຈ້າ. ນີ້ເນາະພີ່ນ້ອງ ວິທີຫາກິນບ້ານເຮົາ ໃສ່ມອງໃສ່ເບັດໄດ໋. ປາອີ່ຫຍັງ? ປາຊິວວ່າຊະດີ ເພິ່ນໃສ່ປາຊິວເນາະພີ່ນ້ອງ ພໍໄດ້ອໍໄດ້ແຈ່ວວ່າຊັ້ນຊະ. ໃສ່ໝໍ້ ຍາມມື້ແລງ ກົບຂຽດກໍຊິຮ້ອງ. ເບິ່ງທີ່ບັນຍາກາດພີ່ນ້ອງເອີຍ ຂີ້ຟ້າມັນດົງພູເນາະ ຫຼືວ່ານ້ຳໝອກບໍ່? ຍັງບໍ່ເອົາໝອງໃຫຍ່ໃຫ້ມາໃສ່ ມັນບໍ່ມີບໍ່? ຕອນໄປໄດ້ຂີ່ລົດ ຕອນມາໄດ້ຍ່າງ. ຕອນໄປໄດ້ຂີ່ລົດ ຕອນມາໄດ້ຍ່າງ. ຢາກຈະຫົວໜັກ. ຍັງໄມ່ໄດ້ ฉันก็มันมาเอาใจ ถ้ามีอะไรตอนสำคัญ บอกเลยฉัน ນີ້ ຫຼັງຈາກທາງແຫ້ງກໍຊິປະມານນີ້ເນາະ. ຖ້າມີຄິດໂຄດຈະຈົບບົນຕຽງນອນ. ອີ່ແມ່ກໍກຳລັງມາແຕ່ເອົາງົວພີ່ນ້ອງ ເອົາງົວມາຜູກ. ແມ່ໃຫຍ່ອົວເນາະ ຂຽນງົວເພິ່ນ ເພິ່ນມາເດີພີ່ນ້ອງ. ໂອ້ຍ ຢຽບຄັນນາຂະໝຸ່ນເບິດແມ່ເອີຍ. ເພິ່ນມາແຕ່ເອົາງົວ. ແມ່ໃສ່ໄປຊື້ຢາສະຫົວໃຫ້ເນາະ. ເອົາມາແຕ່ຫັ້ນເດ້ ງົວກະຈ່ອຍບໍ່ຈ່ອຍ ຜູກຢູ່ອັນນັ້ນ ໄຮ່ນາເຂົາ. ໃຜໃຫ້ລາຄາມາເດີພີ່ນ້ອງ ງົວໂຕນີ້ ນ້ອງຕາຍຊິປ່ອຍອອກ ມັນຈ່ອຍຫຼາຍເລີຍ. ນີ້ຈະເອົາໄປກິນນ້ຳເນາະ ໄປ ເມືອຫາໜຶ້ງເຂົ້າໜຶ້ງນ້ຳກ່ອນບາດນີ້. ປາດ ໝາກກະທິນກົກນີ້ ຫຼາຍຄັກພີ່ນ້ອງເອີຍ. ກະທິນ ກະທິນ ປາດ ບັນຍາກາດທາງໜ້າພຸ້ນ. ຮອດນາແລ້ວຈ້າ ເຖິງບ້ານແລ້ວ ເຖິງນາຊັ້ນແລ້ວ. ນີ້ເນາະ ອັນນີ້ເປັນດອກຮັກ ດອກຮັກມອບໃຫ້ກັບຄົນທີ່ເຂົ້າມາເບິ່ງຄລິບ. ໂອເຄພີ່ນ້ອງ ຮອດນານ້ອງຕາຍເນາະ. ມາແບບນີ້ກໍຊິເຫັນເຮືອນນ້ອງຕາຍ. ໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີ. ພົບກັນໃໝ່ຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີ. ຂອບໃຈ ຂອບຄຸນທີ່ເຂົ້າມາເບິ່ງຄລິບເນາະ. ບາຍບາຍຈ້າ.